ພີ່ນ້ອງເອີຍ ສວນນ້ອງບອງພຸ້ນ ນີ້ ໂອເຄ ໃນຄວາມຮູ້ສຶກຂອງນ້ອງຕອນນີ້ນະ ຄັນນ້ອງມີເງິນ ນ້ອງຢາກຊື້ຫຍັງ? ຢາກໃຫ້ເອື້ອຍເຊົາເຈັບ. ຢາກໃຫ້ເອື້ອຍເຊົາເຈັບ. ນ້ອງຢາກໄດ້ສັງກະສີບໍ່? ໂດຍ. ເນາະ ຢາກໄດ້ສັງກະສີ ແຕ່ວ່າຄືຊິບໍ່ເປັນໄປບໍ່ໄດ້ດອກ ເພາະວ່າເຮົາບໍ່ມີເງິນ. ປະມານເທົ່ານັ້ນແຫຼະ ຍັງເຫຼືອ 2 ລ້ານ 3 ກໍເປັນຂອງນ້ອງບອງ. ເອົາ ຈັບເລີຍ. ໃຈຫຼາຍໆເດີ. ແລ້ວກໍນັບເບິ່ງ ຢ້ານບໍ່ຄົບ. ນ້ອຍເລີຍພີ່ນ້ອງ ເຮືອນນ້ອງບອງ ພີ່ນ້ອງເອີຍ. ໂອ້ໂຫ ຝົນຕົກພີ່ນ້ອງເອີຍ. ເອົາ ໄດ້ບໍ່ນັ້ນນະ? ມັນບໍ່ຖືກໂທລະສັບບໍ່? ພີ່ນ້ອງເອີຍ. ເບິ່ງ ເບິ່ງ. ເພິ່ນນະ ເພິ່ນວ່ານະ ນີ້ ນ້ອຍເລີຍ. ໄປ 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 ນັ່ງ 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 ນັ່ງກ່ອນ ນັ່ງກ່ອນ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ເດີ. ໂອ້ ບໍ່ໄດ້ເຫັນພີ່ນ້ອງ ມືດ. ມື້ນີ້ບ່າວຕູນກໍມາຫານ້ອງບອງພີ່ນ້ອງເອີຍ ກະເພາະວ່າມີເງິນຈຳນວນໜຶ່ງນຳບ່າວຕູນທີ່ຍັງຄ້າງ ທີ່ຊື້ຂອງກິນໄວ້ມື້ນັ້ນ ແຕ່ວ່າບ່າວຕູນຄິດວ່າບ່າວຕູນຄວນໃຫ້ນ້ອງບອງເລີຍ ເພາະວ່າເຮົາບໍ່ຮູ້ວ່ານ້ອງບອງນີ້ຈຳເປັນອີ່ຫຍັງແດ່ເນາະພີ່ນ້ອງ. ເຮົາບໍ່ຮູ້ວ່ານ້ອງຢາກຊື້ຫຍັງແດ່ນະ ກໍດີກວ່າກໍໃຫ້ລາວເລີຍ ໃຫ້ລາວເປັນຄົນມ້ຽນເລີຍ ຢາກຊື້ຫຍັງກໍຊື້. ເງິນທີ່ອັນນ່າ ຈຳນວນ 3,000 ບາດພີ່ນ້ອງເອີຍ ກະຕົກເງິນລາວກໍປະມານຢູ່ລ້ານປາຍເນາະ ລ້ານແປດ ລ້ານເກົ້າ ລ້ານແປດນີ້ແຫຼະ ລ້ານເກົ້າ ປະມານນັ້ນແຫຼະ. ແລ້ວກະມີອີກ ຜູ້ໃຫຍ່ໃຈບຸນອີກ ເພິ່ນໂອນມາໃຫ້ 1,000 ບາດພີ່ນ້ອງເອີຍ. ທາງຜູ້ໃຫຍ່ອັນນີ້ກໍເພິ່ນກໍໃຫ້ເອີ່ຍນາມຢູ່ພີ່ນ້ອງເນາະ ເພິ່ນວ່າເພິ່ນອີ່ຕົນ ອີ່ຕົນນ້ອງບອງພີ່ນ້ອງເອີຍ ຢາກຊື້ເຄື່ອງໃຫ້ນ້ອງບອງ ຢາກອັນນີ້ແຫຼະເນາະ. ໂອເຄ ແຕ່ມີແຕ່ວ່າຊິທັກທາຍນ້ອງບອງເລີຍພີ່ນ້ອງເນາະ. ຈັບອັນນີ້ກ່ອນ. ໂດຍ ສະບາຍດີເດີ. ໂດຍ ສະບາຍດີເດີ ອາຕູນ. ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນ ແລ້ວກໍສະບາຍດີ FC ຝັ່ງໄທ ຝັ່ງລາວ ຕ່າງປະເທດ ກໍຫຼືວ່າຢູ່ໃນບ້ານ ກໍສະບາຍດີໝົດສູ່ຜູ້ສູ່ຄົນເດີ. ໂດຍ ທາງທີມງານເຮົາກໍຍັງຖ້າຢູ່ພຸ້ນແຫຼະ ຢູ່ກອງລ່າງເຮືອນ ເຮືອນເຂົາເຈົ້າ ທາງເບົາໂກ. ເອົ້າ ນ້ອຍຄືກັນບໍ່ຫັ້ນ? ໂອ້ ພີ່ນ້ອງເອີຍ ເຮືອນນ້ອງບອງພຸ້ນ ນີ້ ໂອເຄ. ນີ້ ນ້ອຍເລີຍພີ່ນ້ອງນີ້. ນີ້ແຫຼະ ແຈ້ງເລີຍນີ້. ບໍ່ເອົາອັນນັ້ນມາໂຕ່ງໃສ່ບໍ່? ໝໍ້ກໍໄດ້ ເອົາໝໍ້ມາໂຕ່ງໃສ່. ໂອ້ ເປັນຫຍັງເນາະ ຕົ້ນນ້ອງເດີພີ່ນ້ອງເອີຍ. ອໍ ເປັນຫຍັງເນາະ ງ່ອຍເລີຍພີ່ນ້ອງເອີຍ. ຫັ້ນ ຊິນອນຫຼັບໄດ້ຈັ່ງໃດພີ່ນ້ອງເອີຍ ຕົ້ນເດ້. ນີ້ ອັນນີ້ກໍບ່ອນນອນ ບ່ອນນອນຜູ້ໃດນີ້? ບ່ອນນອນພໍ່. ນອນພໍ່. ໂດຍ. ໂອ້ ພີ່ນ້ອງເນາະ ນີ້ ເຕັມໆເລີຍພີ່ນ້ອງ. ນີ້ ຄັນຝົນຕົກໜັກກວ່ານີ້ແຮງໜັກນີ້ກໍໄດ້ເນາະ. ໂອ້ ເຮືອນນ້ອງບອງພີ່ນ້ອງເອີຍ ຕົ້ນ ຢູ່ບ່ອນນ້ອງບໍ່ໄດ້ຮົ່ວບໍ່? ໃສ? ບໍ່. ໂອ້ ນີ້ກໍຮົ່ວ ຮົ່ວຫຼາຍບ່ອນ ນີ້. ພີ່ນ້ອງເອີຍ ມັນຮົ່ວຈົນ ນີ້ ນີ້ອັນເຫັດມັນແຕກເລີຍ. ນີ້ ຊິນອນຫຼັບໄດ້ຈັ່ງໃດນີ້ເນາະ. ໂອ້ ພີ່ນ້ອງ ພີ່ນ້ອງເນາະ ແບບນີ້ຕະຫຼອດເລີຍບໍ່? ໂດຍ. ຝົນຕົກແຕ່ລະເທື່ອແບບນີ້ເລີຍບໍ່? ໂດຍ. ມັນບໍ່ປຽກບໍ່? ຫຍັບມານີ້ກໍໄດ້ເນາະ ມັນປຽກ ຫຍັບມາຢູ່ນີ້ກໍໄດ້ ຢູ່ນີ້ ມັນປຽກຢູ່ຫັ້ນ. ນັ້ນແມ່ນພໍ່ບໍ່? ແມ່ນບໍ່ ພໍ່ບໍ່? ໂດຍ. ສະບາຍດີເດີ ເພິ່ນບໍ່ມັກປາກ ພີ່ນ້ອງເອີຍ. ບໍ່ໄດ້ຍິນ. ບໍ່ໄດ້ຍິນບໍ່? ສຽງກໍບໍ່ຢາກໄດ້ຍິນປານໃດເດີ ຝົນຕົກ ພີ່ນ້ອງເອີຍ. ກໍມີແຕ່ວ່າຊິຢຸດຄລິບກ່ອນ ພີ່ນ້ອງເນາະ ດຽວຝົນເຊົາຕົກແລ້ວກໍຊິຖ່າຍຕໍ່. ໄປ ພີ່ນ້ອງເນາະ ກະເຊົາຕົກແລ້ວພີ່ນ້ອງເນາະ ເມື່ອກີ້ນີ້ ໂອ້ຍ ຍ້ອຍເລີຍທາງນັ້ນ. ນີ້ກະເຊົາຕົກແລ້ວ ທາງນ້ອງບອງກໍນັ່ງຢູ່ນີ້ແຫຼະນີ້ ປຽກເບິດ ປຽກເບິດ ຈົນໄດ້ຢຸດການຖ່າຍທຳພີ່ນ້ອງເນາະ. ກະຈັ່ງບໍ່ຍືດບໍ່ຍາວພີ່ນ້ອງເອີຍ ຖ້າຝົນກະສ່ຳສາມັນຊິແລ້ວພີ່ນ້ອງເນາະ. ທາງນ້ອງກໍຈັກຊິກິນ ຈັກກິນເຂົ້າ ຈັກແລ້ວ ຈັກບໍ່ ຈັກຍັງ. ກິນແລ້ວບໍ່ເຂົ້າ? ຍັງ. ຍັງ. ໂດຍ. ຫາກໍມາແຕ່ສວນບໍ່ເມື່ອກີ້ນີ້? ໂດຍ. ພໍດີທີມງານເຮົາຂຶ້ນມາຖ່າຍ ບ່າວນົງ ແລ້ວກໍບ່າວໂກ້ມາຖ່າຍ ພໍດີບ່າວຕູນມານຳຫຼັງ ພີ່ນ້ອງເອີຍ. ຕອນນີ້ບ່າວນົງກັບບ່າວໂກ້ນີ້ພຸ້ນ ຫຼົບຢູ່ຂ້າງລ່າງພຸ້ນ ພີ່ນ້ອງເອີຍ ຝົນຕົກເນາະ. ບ່າວຕູນກໍມາແບບ ເອີ້ນວ່າ ມາໃຫ້ອັນນີ້ແຫຼະ ມາຫານ້ອງ. ເມື່ອຍບໍ່? ເມື່ອຍ. ເຮັດວຽກ ໄປໃສມື້ນີ້? ໄປສວນ. ໂດຍ. ສວນກາເຟບໍ່? ໂດຍ. ຫຼາຍບໍ່ກາເຟຂອງເຈົ້າ? ໜ້ອຍດຽວ. ປະມານຈັກເທົ່າໃດແມັດ? ບໍ່ຮູ້. ໄດ້ບໍ່ສ່ຳດິນເຮືອນ ເຮືອນໃຫຍ່ຫັ້ນນະ? ໄດ້ຢູ່. ໄດ້ເນາະ. ປີຫວ່າງແລ້ວນີ້ໄດ້ເທົ່າໃດ ຈັກລ້ານ? ປີໜຶ່ງໄດ້ແຕ່ 5 ລ້ານ. 5 ລ້ານ. ມັນຊິກຸ້ມກິນອີຫຍັງພີ່ນ້ອງເນາະ. ເນາະ ຝົນນີ້ກະເວລາຕົກກໍເປັນແບບນີ້ຕະຫຼອດບໍ່ ເຮືອນພວກເຈົ້າ? ໂດຍ ເປັນແບບນີ້ຕະຫຼອດ. ມາພີ່ນ້ອງເນາະ ກໍນີ້ແຫຼະ ຕົ້ນນ້ອງພີ່ນ້ອງເອີຍ. ຈັກຊິວ່າຈັ່ງໃດແຫຼະພີ່ນ້ອງເນາະ. ບໍ່ມີແນວຊິເວົ້າເລີຍພີ່ນ້ອງ ແບບເວົ້າບໍ່ເປັນເລີຍ ອີ່ຕົນນ້ອງ ພີ່ນ້ອງເອີຍ. ບ່າວຕູນຂຶ້ນມາເມື່ອກີ້ກະພໍດີແບບຝົນຕົກເລີຍ ຝົນຕົກພໍດີ ຄືພີ່ນ້ອງໄດ້ເຫັນຫັ້ນແຫຼະ ບ່າວຕູນໄດ້ຖ່າຍໄປຫວ່າງຫັ້ນນີ້ ຄືໄດ້ເຫັນແຫຼະ ຕາມນັ້ນແຫຼະ ຝົນຕົກເນາະ. ບໍ່ເປັນຫຍັງ ມີຄວາມໂຊກຮ້າຍກໍຍັງມີຄວາມໂຊກດີ ເພິ່ນວ່າ. FC ນີ້ເມັ້ນວ່າ ບ່າວຕູນ ນ້ອງບອງໄດ້ສູບກອກບໍ່? ບ່າວຕູນບໍ່ຮູ້ ກໍຊິຖາມນ້ອງບອງນີ້ ລາວສູບບໍ່? ນ້ອງບໍ່ເຄີຍສູບ. ບໍ່ໄດ້ສູບບໍ່? ບໍ່. ເພາະວ່າເຫັນຢູ່ໃນເຮືອນໄດ້ມີກອກຫັ້ນນະ. ມີກອກຫັ້ນ ພໍ່ກັບແມ່ສູບ. ອ້າວ ພໍ່ກັບແມ່ສູບ ຄືບໍ່ຫ້າມບໍ່ໃຫ້ເຂົາສູບ? ເຄີຍຫ້າມຢູ່ ແຕ່ວ່າອົດບໍ່ໄດ້ແລ້ວນະ. ນະ ເນາະ ແນວໃດກໍຢ່າ ຂໍແຕ່ນ້ອງບໍ່ໃຫ້ສູບເດີ. ໂດຍ. ຜູ້ໃຫຍ່ກໍເລື່ອງຂອງຜູ້ໃຫຍ່ ເຂົາກໍສູບໄປ ເຮົາກໍຫ້າມບໍ່ໄດ້ແຫຼະ ແຕ່ວ່າເຮົານະບໍ່ຕ້ອງສູບ. ເນາະ ກະ ອ້າຍກໍບໍ່ມີຫຍັງ ມາກະວ່າຊິມາເອົາລາງວັນ ລາງວັນຄົນຂະຫຍັນ. ຄືວ່າມື້ວານນີ້ເຫັນໃນຄລິບບ່າວນົງແຫຼະ ພວກອ້າຍອອກແຕ່ນີ້ນະ ນ້ອງເມືອເລີຍບໍ່? ນ້ອງໄປໃສ? ໄປຮັບຈ້າງ. ໄປຮັບຈ້າງ. ໂດຍ. ເປັນຫຍັງຄືຈັ່ງໄປ? ຢາກໄດ້ເງິນ. ໄດ້ເງິນ ໄດ້ເທົ່າໃດ? 50 ພັນ. ອ້າຍເວົ້າແລ້ວວ່າບໍ່ຕ້ອງໄປ ແຕ່ນ້ອງກໍຍັງໄປ ໂອ້ຍເນາະ. ພີ່ນ້ອງເນາະ ໃນຄວາມຮູ້ສຶກຂອງນ້ອງຕອນນີ້ນະ ຄັນນ້ອງມີເງິນນະ ນ້ອງຢາກຊື້ຫຍັງ? ຢາກໃຫ້ເອື້ອຍເຊົາເຈັບ. ຢາກໃຫ້ເອື້ອຍເຊົາເຈັບ. ໄປທຸກມື້ບໍ່ ໄປໂຮງໝໍນະ? ໄປທຸກມື້ບໍ່ ໄປໂຮງໝໍ? ບໍ່. ບໍ່. ມັນມີເງິນກໍໄປ ບໍ່ມີເງິນກໍບໍ່ໄປ. ແບບຕອນໄປນີ້ກໍໄດ້ໄຄແນ່ຢູ່ບໍ່? ຕອນໄດ້ໄປກໍບໍ່ ຍັງຄືເກົ່າເນາະ. ໂດຍ. ນ້ອງນີ້ມາແຕ່ສວນອີ່ຫຼີພີ່ນ້ອງ ມາແຕ່ສວນໃໝ່ໆ ມືກໍເປື້ອນຢູ່ຫັ້ນ ຄືບໍ່ລ້າງມືແດ່? ຈະໜ້ອຍເອງລ້າງ. ມາແຕ່ສວນພີ່ນ້ອງເນາະ ເບິ່ງໆໆ ຫັ້ນ ປາດໂທ້ ມືເປື້ອນ ໄຄແນ່ ທຳມະດາກະເລັບຍາວແທ້ ເລັບນີ້ກໍບໍ່ຕັດ ເຮັດວຽກຕັດມັນຊິເຈັບ ມັນ ຂີ້ດິນມັນຈະເຂົ້າໄປຢູ່ໃນຫັ້ນ ມັນຈະເຈັບ ຕັດແດ່ເດີ ເລັບແດ່ເດີ ເພາະວ່າເຮົາເຮັດວຽກນະ ມັນ ຂີ້ດິນມັນຊິເຂົ້າໃນ. ຖະໜັດເລັບຍາວແລ້ວ. ຖະໜັດເລັບຍາວມັນຊິເຈັບ ໂດຍ ບໍ່ແມ່ນອື່ນດອກ ເວລາໃສ່ຖົງມືມັນກໍຊິຂາດຄືເກົ່າ ຕັດດີກວ່າ ມັນສະອາດແດ່ນະ ແບບສະອາດມືແດ່ນະ ຄືເດ້ ມືບ່າວຕູນນີ້ ແຕ່ດຳຊື່ໆ ພີ່ນ້ອງເອີຍ. ເອົ້າ ກໍບໍ່ວ່າກັນ ນ້ອງຖະໜັດແບບໃດກໍແບບນັ້ນ ກະອ້າຍວ່າຊິມາເອົາເງິນໃຫ້ ເງິນທີ່ເຫຼືອມື້ນັ້ນຫັ້ນ ເງິນທີ່ເຫຼືອໃນມື້ນັ້ນຫັ້ນນະ ມື້ທີ່ ມື້ວານນີ້ອ້າຍມາ ຈື່ບໍ່? ອ້າຍວ່າເງິນນ້ອງຍັງຢູ່ນຳອ້າຍນີ້ ຈື່ບໍ່? ຈື່. ອ້າຍວ່າຊິເອົາໃຫ້ເລີຍ ກໍຍັງເຫຼືອຢູ່ເງິນກີບກໍລ້ານປາຍ 3,000 ບາດກໍລ້ານປາຍນີ້ແຫຼະ 3,000 ບາດ ແຕ່ວ່າກໍໄດ້ຊື້ແຫຼະຂອງກິນມື້ວານນີ້ ເພາະວ່າ FC ບອກໃຫ້ຊື້ ຜູ້ໃຫຍ່ໃຈບຸນບອກໃຫ້ຊື້ໃຫ້ນ້ອງກິນ ອ້າຍກໍເລີຍຊື້ໃຫ້ນະ. ກໍຍັງເຫຼືອຢູ່ປະມານລ້ານ 6 ລ້ານ 7 ນີ້ແຫຼະ ຍັງເຫຼືອເງິນນ້ອງ ສຳລັບເງິນທີ່ອ້າຍແຈກມື້ວານນີ້. ພໍດີແລງວານນີ້ອີກ ມີອີກ ຜູ້ໃຫຍ່ອີກ ເພິ່ນໂອນອີກ 1,000 ບາດອີກ ເພິ່ນໂອນທາງຝັ່ງໄທ ເພິ່ນໂອນອີກ 1,000 ບາດ ແລ້ວບ່າວຕູນກໍໄປເອົາຢູ່ພຸ້ນ ພີ່ນ້ອງເອີຍ ໄປເອົາຢູ່ພຸ້ນ. ແລ້ວພໍດີຍັງ ຕອນນີ້ກໍເງິນນຳບ່າວຕູນລວມທັງໝົດກໍ 2 ລ້ານປາຍ ພີ່ນ້ອງເນາະ. ເງິນຂອງນ້ອງ ເງິນຂອງນ້ອງອັນນ່າ ນ້ອງບອງ ບ່າວຕູນຄິດວ່າບ່າວຕູນຊິເກັບໄວ້ ແຕ່ວ່າຄິດວ່ານ້ອງບອງນີ້ ວ່າເອື້ອຍບໍ່ສະບາຍຈັ່ງຊີ້ ກໍຊິໃຫ້ທາງນ້ອງເລີຍ ເກັບໄວ້ເລີຍ ເພື່ອວ່ານ້ອງຈຳເປັນຕອນໃດ ນ້ອງຈະໄດ້ໃຊ້ທັນ. ມື້ວານນີ້ບ່າວຕູນຄິດຜິດວ່ານ້ອງບອງຈຳເປັນຕອນໃດລະໂທຫາ ເພາະວ່າແຜນຂອງບ່າວຕູນຄືບ່າວຕູນຊິຊື້ ນີ້ແຫຼະ ວ່າຊິຊື້ມຸ້ງຊື້ຫຍັງໃຫ້ລະໃຫ້ນ້ອງ ເຫຼືອເທົ່າໃດບ່າວຕູນກໍຊິເອົາມາໃຫ້ເລີຍ. ກໍຄິດໄປຄິດມາ ໂອ້ ບໍ່ຖືກ ເຫຼືອເທົ່າໃດກໍຊິໃຫ້ເລີຍ ຕ້ອງໃຫ້ເລີຍນະ ເພື່ອນ້ອງຢາກຊື້ຫຍັງນ້ອງກໍໄດ້ຊື້ ນ້ອງເນາະ. ພີ່ນ້ອງເນາະ ກໍບໍ່ວ່າຫຼາຍຢາຍຫ່າງ ກໍມີແຕ່ວ່າຊິເອົາເງິນໃຫ້ເລີຍພີ່ນ້ອງ ກໍຍັງເຫຼືອຢູ່ປະມານ 2 ລ້ານ ປະມານ 2 ລ້ານ 2 2 ລ້ານ 3 ນີ້ແຫຼະພີ່ນ້ອງເນາະ ເງິນນ້ອງບອງພີ່ນ້ອງ. ຈັບໃຫ້ອ້າຍກ່ອນເບິ່ງ ຢ່າລະ ອ້າຍຊິເບິ່ງເລີຍພີ່ນ້ອງເອີຍ ນີ້ ເງິນກີບ ນີ້ແຫຼະ ປະມານ 2 ລ້ານ 3 ພີ່ນ້ອງເອີຍ ປະມານເທົ່ານັ້ນແຫຼະ ຍັງເຫຼືອ 2 ລ້ານ 3 ກໍເປັນຂອງນ້ອງບອງ. ເອົາ ຈັບເລີຍ ໃຈຫຼາຍໆເດີ. ແລ້ວກໍນັບເບິ່ງ ຢ້ານບໍ່ຄົບ. ຄັນໝັ້ນໃຈອ້າຍກໍບໍ່ນັບກໍໄດ້ ແຕ່ວ່າອ້າຍນັບແລ້ວ ອ້າຍນະ. ເທົ່າໃດຖືກ? 2 ລ້ານ 3. ບໍ່ນັບກໍໄດ້. ນັບໄດ້ ຈັ່ງໜ້ອຍອ້າຍ ບາງເທື່ອອ້າຍລັກເນາະ ພີ່ນ້ອງເອີຍ. ອັນນີ້ແມ່ນເງິນຂອງອັນນ່າ ຜູ້ໃຫຍ່ໃຈບຸນທາງຝັ່ງໄທ ເພິ່ນເຫັນທາງຕິກຕັອກແດ່ ແລ້ວກໍເພິ່ນເຫັນບ່າວຕູນລົງໃນຢູທູບແດ່ເນາະ. ກໍບ່າວຕູນຢາກຖາມວ່າໄດ້ເງິນນີ້ ນ້ອງຊິເຮັດຫຍັງແດ່ເງິນນີ້? ຊິໄປປິ່ນປົວເອື້ອຍ. ປິ່ນປົວເອື້ອຍ. ໂດຍ ແລ້ວກະຊື້ເຂົ້າສານ. ໄປປິ່ນປົວເອື້ອຍ ແລ້ວກະຊື້ເຂົ້າສານ. ໂດຍ. ເນາະ ເອື້ອຍກໍຍັງບໍ່ເຊົາເນາະ. ຍັງ. ເຂົ້າສານອີກ ພີ່ນ້ອງເອີຍເນາະ. ອັນນີ້ຄືສິ່ງທີ່ນ້ອງຄິດວ່າຈຳເປັນອີ່ຫຼີແລ້ວເນາະ. ໂດຍ. ເປັນຫຍັງຈຶ່ງຢາກໃຫ້ເອື້ອຍເຊົາໄວ? ອີ່ຕົນນະ. ອີ່ຕົນເອື້ອຍ. ໂດຍ ຢາກໃຫ້ເອື້ອຍເຊົາໄວ ແລ້ວກະເຮັດວຽກນຳນ້ອງ. ອໍ ຢາກໃຫ້ເອື້ອຍເຊົາໄວ ແລ້ວກະມີຄົນເຮັດວຽກນຳ. ໂດຍ. ຕອນເອື້ອຍບໍ່ໄດ້ເຈັບນີ້ ເອື້ອຍກໍເຮັດວຽກນຳພວກນ້ອງຕະຫຼອດບໍ່? ເຮັດຕະຫຼອດ. ໄປສວນນຳກັນ. ສະແດງວ່າຕອນເອື້ອຍບໍ່ທັນເຈັບ ກໍເສົາຫຼັກໃນເຮືອນກໍຄືຊິແມ່ນເອື້ອຍຫັ້ນແຫຼະ. ໂດຍ. ຮອງຈາກເອື້ອຍກໍເປັນແມ່ນນ້ອງ. ໂດຍ. ເນາະ ພີ່ນ້ອງເອີຍ ນີ້ ທາງນ້ອງບອງ ເພິ່ນກໍຢາກໃຫ້ເອື້ອຍເຊົາໄວໆ ເພິ່ນວ່າ ເອື້ອຍກໍເຈັບມາ 3 ປີແມ່ນບໍ່? 3 ປີປາຍ ຄັນຈື່ບໍ່ຜິດກໍ 3 ປີປາຍແລ້ວ. ເພິ່ນເປັນພະຍາດໄທຣອຍ ພີ່ນ້ອງ ເປັນພະຍາດຜູ້ຍິງ ພະຍາດໄທຣອຍ ແຕ່ພາສາລາວ ຈັກພາສາລາວເຂົາເອີ້ນພະຍາດຫຍັງ? ຄໍກິນເລືອດ. ຮະ? ຄໍ. ຄອດ. ຄໍກິນເລືອດ. ຄໍກິນເລືອດບໍ່? ແລ້ວຄິດວ່າເງິນຈຳນວນນີ້ກໍພາເອື້ອຍໄປໄດ້ບໍ່? ບໍ່ໄດ້ບໍ່? ເປັນຫຍັງຄືບໍ່ໄດ້? ຕ້ອງໃຊ້ຫຼາຍ. ໃຊ້ຫຼາຍເນາະ. ກໍມີແຕ່ວ່າຕົວໃດຈຳເປັນກ່ອນ ສົມມຸດວ່າເຂົ້າເບິດກໍຊື້ເຂົ້າ ເຂົ້າພໍຍັງ ຄັນເຂົ້າຍັງພໍມີ ກໍພາເອື້ອຍໄປໂຮງໝໍ ອັນນັ້ນເນາະ. ໂອ້ ພີ່ນ້ອງເອີຍເນາະ ເມື່ອກີ້ນີ້ກໍເນາະ ນອກຈາກອັນເຂົ້າກັບເອື້ອຍແລ້ວ ມີຫຍັງທີ່ນ້ອງຄິດວ່າ ໃນຕອນນີ້ທີ່ນ້ອງຄິດວ່າ ແບບຢາກໄດ້ ຫຼືວ່າຢາກແກ້ໄຂຫັ້ນນະ ສຳລັບນ້ອງຫັ້ນນະ? ຢາກໄດ້ສັງກະສີ. ສັງກະສີນີ້? ໂດຍ. ອໍ ຄັນເປັນໄປໄດ້ນະ. ແມ່ນເດ້ພີ່ນ້ອງເອີຍ ຄືພີ່ນ້ອງເຫັນເມື່ອກີ້ແຫຼະ ສັງກະສີນີ້ກໍຫຼັງຄາມັນຮົ່ວເລີຍເນາະ ມັນຮົ່ວຫຼາຍບ່ອນເລີຍພີ່ນ້ອງ ແຕ່ມັນມືດ ບ່າວຕູນກໍຖ່າຍ ມັນມີບ່ອນຕີນ ບ່ອນນອນນ້ອງບອງກໍມີ ນີ້ ຕີນບ່ອນນອນເອື້ອຍກໍມີ ແລ້ວກໍເຕັມໆນີ້ແມ່ນບ່ອນນອນພໍ່ ພີ່ນ້ອງເອີຍເນາະ. ຕອນນີ້ແຄ່ແນ່ດອກ ຝົນມັນຢາກຄ່ອຍແດ່ ກໍບໍ່ໄດ້ໄລ່ ບໍ່ໄດ້ຍົກ ມັນຍ້ອຍອີກຫັ້ນ. ນີ້ພີ່ນ້ອງເອີຍເນາະ ຝົນຕົກ ເພິ່ນໄດ້ຢຸດອີກມື້ກີ້ນີ້ ບັດນີ້ເຊົາຕໍ່ອີກ. ນ້ອງຢາກໄດ້ສັງກະສີບໍ່? ໂດຍ. ຢາກໄດ້ສັງກະສີ ແຕ່ວ່າຄືຊິບໍ່ເປັນໄປບໍ່ໄດ້ດອກ ເພາະວ່າເຮົາບໍ່ມີເງິນ. ບໍ່ມີເງິນ ຫຼືວ່າເງິນບໍ່ພໍວ່າຊັ້ນຊະ. ຄັນຊິ ເງິນບໍ່ພໍ ຄັນຊິເອົາເງິນຈຳນວນນີ້ໄປຊື້ສັງກະສີ ກໍໜ້າຈະໄດ້ ຄິດວ່າ ສ່ຳມາແທນໃສ່ນີ້ ເອົາຕົວຫົວຫັ້ນອອກ ແຕ່ວ່າກໍມັນຈະມີຈຳເປັນແນວອື່ນອີກ ກໍຄືເອື້ອຍ ແລ້ວກໍເຂົ້າກິນ. ສຳລັບນ້ອງນະ ນ້ອງຄິດວ່າອັນໃດໜັກກ່ອນ? ເອື້ອຍ ເອື້ອຍ ແລ້ວກໍເຂົ້າກິນ ແລ້ວກໍ ໂດຍ ເຮືອນຮົ້ວຈັ່ງຊີ້ ຕົວໃດໜັກທີ່ສຸດສຳລັບນ້ອງ? ເອື້ອຍ. ເອື້ອຍເນາະ. ເຮືອນນີ້ບໍ່ໜັກບໍ່ນີ້? ກໍໜັກຢູ່ ແຕ່ວ່າອົດເອົານະ. ກາງຄືນຝົນຕົກນີ້ ພວກນ້ອງເຮັດຈັ່ງໃດ? ລຸກນັ່ງ. ລຸກນັ່ງ. ໂດຍ ເພາະວ່າບ່ອນປຽກ ນອນບໍ່ຫຼັບ. ບ່ອນປຽກນອນບໍ່ຫຼັບ. ມັນກໍເຄີຍຢູ່ບໍ່ວ່າ ບໍ່ໄດ້ນອນເບິດຄືນເລີຍ ເຄີຍບໍ່? ເຄີຍ. ເຄີຍ ເວລາຝົນຕົກໜັກກໍບໍ່ໄດ້ນອນເບິດຄືນ. ເວລາຝົນຕົກໜັກບໍ່ໄດ້ນອນເບິດຄືນ. ແມ່ນແລ້ວເນາະພີ່ນ້ອງເອີຍ ກໍອີ່ຕົນນ້ອງພີ່ນ້ອງເນາະ. ບ່າວຕູນກໍຈັກຊິວ່າຈັ່ງໃດລະ. ຈັ່ງໃດກໍສູ້ໆເດີ. ໂດຍ. ເບິ່ງ ບ່າວຕູນຊິເບິ່ງອັນນັ້ນນະ ເງິນຜູ້ໃຫຍ່ກ່ອນນັ້ນ ຕົວເພິ່ນ ເພາະວ່າມີບາງຄົນເພິ່ນໃຫ້ເອີ່ຍນາມຢູ່ ບາງຄົນເພິ່ນບໍ່ໃຫ້ເອີ່ຍນາມເນາະ ພີ່ນ້ອງເອີຍ. ກໍຊິເບິ່ງອັນ ເພິ່ນຊື່ຈັ່ງໃດ ເພິ່ນແຊັດຫາທາງ LINE. ນີ້ໆ ພີ່ນ້ອງເອີຍເນາະ. ອໍ ໂຕນີ້ນີ້ ແນວນີ້ເດີ ເພິ່ນວ່າເດີ ນີ້ນະ ພີ່ນ້ອງເອີຍ ເພິ່ນໂອນປະມານ 1,000 ບາດນັ້ນແຫຼະ ບໍ່ເຫັນ ມັນແຈ້ງໂພດ ເວນ ບ່າວຕູນຊິອ່ານເລີຍ. ເພິ່ນວ່າຈັ່ງຊີ້ເດີ ເພິ່ນວ່ານະ ເພິ່ນວ່າເພິ່ນຊິໂອນໃຫ້ 1,000 ບາດ ເພິ່ນວ່າເດີ ເພິ່ນວ່າເພິ່ນຊິໂອນໃຫ້ເງິນ 1,000 ບາດ ເອົາໄວ້ໃຫ້ນ້ອງບອງຊື້ເຂົ້າປຸ້ນກິນເດີ 500 ບາດ ເພິ່ນວ່າ ບໍ່ໃຫ້ຊື້ແນວອື່ນ. ໂຕນີ້ເດີ 500 ບາດນີ້ ຊື້ປະມານເງິນລາວກະ ເງິນກີບກະ 300,000 300,000 ນີ້ແຫຼະ 300,000 ເນາະ. ແລ້ວກະອີກ 500 ບາດ ອີກ 300,000 ຫັ້ນນະ ອີກ 300,000 ກີບຫັ້ນ ເອົາໄວ້ຊື້ຂອງສ່ວນຕົວຜູ້ຍິງເດີ ແບບວ່ານ້ອງຢາກຊື້ຫຍັງກໍໄດ້ ແບບປະເພດແບບທາໜ້າບໍ່ ເຂົ້າປອກເຂົ້າແປ້ງ ໄດ້ຍິນບໍ່? ໂດຍ ໂຕນີ້ນີ້ແມ່ນ FC ເພິ່ນຂໍແບບນັ້ນ ເພາະສະນັ້ນເງິນຈຳນວນນັ້ນນ້ອງຕ້ອງຫັກອອກ ເຫັນບໍ່? ໂດຍ ແລ້ວກໍນ້ອງໄປຊື້ເຂົ້າປຸ້ນ ນ້ອງໄປຊື້ເຂົ້າປຸ້ນມາກິນເລີຍ ເອົາໄວ້ກິນ ເພາະວ່າເພິ່ນເຫັນໃນຄລິບບ່າວຕູນນັ້ນ ນ້ອງກິນເຂົ້າປຸ້ນ ແບບວ່າລາວວ່າເປັນຕາແຊບ ຕາແຊບ ລາວວ່າ ລາວວ່າກໍເລີຍແບບຢາກຊື້ເຂົ້າປຸ້ນໃຫ້ນ້ອງກິນຊະ ລາວວ່າເດີ 500 ບາດນີ້ແມ່ນນ້ອງໄປຊື້ເຂົ້າປຸ້ນກິນ. ໂດຍ. ອີກ 500 ບາດນີ້ນ້ອງໄປຊື້ຂອງສ່ວນໂຕ ຂອງຜູ້ຍິງນັ້ນແຫຼະ ນ້ອງຢາກຊື້ຫຍັງກໍຊື້ ແບບເຄື່ອງຜູ້ຍິງ ຮູ້ບໍ່? ເຄື່ອງຜູ້ຍິງມີຫຍັງແດ່ຫັ້ນນະ ເຂົ້າປອກເຂົ້າແປ້ງ ນັບແຕ່ເຄື່ອງໃຊ້ຕ່າງໆ ສຳລັບຜູ້ຍິງນັ້ນແຫຼະ ແຕ່ກໍບ່າວຕູນຊິເວົ້າກໍມັນຊິໜ້າລັງກຽດເກີນໄປ. ໂດຍ. ເນາະ ກໍຊື້ ເພິ່ນຊື້ ເບິ່ງ ເພິ່ນຊື້ ເພິ່ນຊື້ຈັ່ງໃດເນາະບັດນີ້ ເພິ່ນໄດ້ບອກຢູ່ນີ້. ວິນດີ້ ເພິ່ນຊື່ວິນດີ້ ເພິ່ນກໍຍັງໜຸ່ມຢູ່ ເອີ້ນອ້າຍເດີ ອ້າຍວິນດີ້ ຫຼືເອີ້ນນ້າບ່າວກໍໄດ້ ນ້າບ່າວວິນດີ້. ວິນດີ້ ວິນດີ້ ຊື່ວິນດີ້ ເພິ່ນຢູ່ຝັ່ງໄທ ເພິ່ນຢູ່ຝັ່ງໄທ. ນອກຈາກນັ້ນກໍທ່ານອື່ນໆ ເພິ່ນບໍ່ໃຫ້ເອີ່ຍນາມ ເພິ່ນບໍ່ໃຫ້ເອີ່ຍນາມ ກໍມີແຕ່ວ່າຂອບໃຈຜູ້ໃຫຍ່ໃຈບຸນຊື່ໆກໍໄດ້ ຕົວຢ່າງວ່າ ຂອບອົກຂອບໃຈຜູ້ໃຫຍ່ໃຈບຸນ ນ້າບ່າວອິນດີ້ ແລະ ຜູ້ໃຫຍ່ໃຈບຸນທຸກທ່ານ ແນວນັ້ນເດີ. ໂດຍ. ນ້າບ່າວອິນດີ້ ແລະ ຜູ້ໃຫຍ່ໃຈບຸນທຸກທ່ານ. ເອົາ ກໍຢາກໃຫ້ນ້ອງບອງຮັບປາກເງິນວ່າ ຊິໃຊ້ອັນນີ້ອັນນັ້ນ ແລ້ວກໍຂອບອົກຂອບໃຈເພິ່ນ ແບບວ່າ ຊິຮັບປາກເພິ່ນຫັ້ນນະ ເພິ່ນຝາກຄວາມມາຈັ່ງຊັ້ນວ່າ ເງິນຈຳນວນ 1,000 ບາດຫັ້ນ ນ້ອງໃຊ້ 500 ບາດ ຊື້ເຂົ້າປຸ້ນມາກິນ ເພິ່ນວ່າຈັ່ງຊັ້ນເດີ. ໂດຍ. ອີກ 500 ບາດ ຊື້ເຄື່ອງຜູ້ຍິງ. ນ້ອງຮັບປາກເພິ່ນ ແລ້ວກະຂອບອົກຂອບໃຈເພິ່ນ ແລ້ວກະທັງເບິດເລີຍ ທີ່ເພິ່ນໂອນເງິນມາໃຫ້ຫັ້ນ. ໂດຍ. ນ້ອງຂອບອົກຂອບໃຈຫຼາຍໆເດີ ນ້າບ່າວວິນດີ້ ແລະ ຜູ້ໃຫຍ່ໃຈບຸນທຸກທ່ານ ຜູ້ໃຫຍ່ໃຈບຸນທຸກທ່ານທີ່ສົ່ງເງິນໃຫ້ນ້ອງ ແລະ ເອັນດູເມດຕານ້ອງ. ຂອບໃຈຫຼາຍໆ ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມກັນປາດຖະໜາ ຫຼືວ່າເຮັດທຸລະກິດຫຍັງກໍຂໍໃຫ້ລາບໃຫ້ລື່ນເດີ ຫຼືວ່າການຄ້າຂາຍຫຍັງກໍຂໍໃຫ້ເຮັງໆປັງໆ ຂໍໃຫ້ເງິນເຂົ້າມາໃນຊີວິດ ຂໍໃຫ້ສຸກກາຍສະບາຍໃຈ ມີແຕ່ຄວາມສຸກຄວາມຈະເລີນຮຸ່ງເຮືອງເດີ ໄປໃສກໍຂໍໃຫ້ມີແຕ່ຄົນຮັກຄົນຫອມເດີ ສາທຸ. ສາທຸນະ. ດີໃຈບໍ່ໄດ້ເງິນ? ດີໃຈ. ນ້ອງຍັງທັນໄດ້ອາບນ້ຳ ພີ່ນ້ອງເອີຍ ເຊືອກ ເອົາມາລົບກວນ ພີ່ນ້ອງເອີຍເນາະ. ກະອ້າຍກໍຈະໄດ້ກັບແລ້ວເດີ ແມ່ນບໍ່? ໂດຍ. ໄດ້ເດີນທາງເມືອແລ້ວ ແຕ່ວ່າຝົນຕົກນີ້ເຮັດຈັ່ງໃດເນາະ ເນາະ. ກະຊິແຂ່ງຝົນເມືອແລ້ວແຫຼະນີ້ ນີ້ຝົນແຮງອີກແລ້ວພີ່ນ້ອງ. ໂອ້ ກະ ແຕ່ວ່າຊິຢຸດຄລິບກ່ອນພີ່ນ້ອງ ດຽວຝົນເຊົາຕົກແລ້ວກະຊິຄອບນ້ອງເມືອ. ອ້າວ ນີ້ຍ້ອຍອີກແລ້ວ ພີ່ນ້ອງເອີຍ ມັນຍ້ອຍໃສ່ນ້ອງບອງເລີຍ ນີ້ ໂອ້. ກະແມ່ນລະເນາະ ນ້ອງຢາກໄດ້ສັງກະສີເນາະ. ໂດຍ. ຢາກໄດ້ສັງກະສີ. ຢາກໄດ້ແຕ່ສັງກະສີນີ້ບໍ່? ເນາະ ຢາກໄດ້ແຕ່ສັງກະສີນີ້ບໍ່? ໂດຍ. ອັນອື່ນບໍ່ຢາກໄດ້? ໄມ້ໄດ້ມີແລ້ວບໍ່? ສົມມຸດວ່າມີເງິນຊີ້ນະ. ຄັນມີເງິນກໍຢາກໄດ້ຢູ່ ແຕ່ວ່າຍັງເປັນໄປບໍ່ໄດ້ດອກ ບໍ່ມີເງິນເດ້. ຄືວ່າເຫັນຢູ່ໄມ້ຢູ່ກອງລ່າງນີ້ ໄມ້ຫຍັງ? ໄມ້ເສັ້ນບໍ່? ໂດຍ. ໄມ້ແປ້ນ ມີບໍ່? ນ້ອງບໍ່ຮູ້. ມີຢູ່ ແຕ່ວ່າ ຄືວ່າເຫັນ ຄືໄມ້ເສົາ ແມ່ນບໍ່? ໄມ້ເສົາ ໄມ້ເສົາ ຢ້ານໃຊ້ບໍ່ໄດ້ ມັນສັ້ນໂພດ. ມັນນ້ອຍບໍ່? ໂດຍ. ອັນນັ້ນແມ່ນຊື້ດົນແຫຼະ. ຊື້ບໍ່ຫັ້ນ? ໂດຍ. ໂອ້ ຊ່ວງປີ 2017-18 ແມ່ຊື້ປະດົນແລ້ວ ບໍ່ມີເງິນ. ໂອ້ ເນາະ ຊື້ ຊ່ວງນັ້ນຍັງບໍ່ທັນໄດ້ແພງ. ຈັກຕົ້ນເສົາຫັ້ນ ປະມານຢູ່ລຸ່ມຫັ້ນປະມານຈັກຕົ້ນ? ໄດ້ບໍ່ຫົກຕົ້ນ? ບໍ່ຮູ້. ເອົ້າ ມີແຕ່ວ່າມື້ອື່ນບ່າວທູນກໍຊິເບິ່ງໄມ້ຂອງນ້ອງບອງ ຊິເບິ່ງວ່າມັນມີຈັກຕົ້ນ ຄືມັນມີໄມ້ຫຍັງແດ່ພີ່ນ້ອງ ເພາະວ່າຕອນນີ້ມັນມືດແລ້ວ ກໍຖ່າຍຍາກແດ່ພີ່ນ້ອງ. ມື້ອື່ນດຽວຟ້າແຈ້ງກ່ອນ ແລ້ວກໍຊິມາໃໝ່ ແລ້ວກໍຊິມາຖ່າຍໃຫ້ເບິ່ງວ່າມີຫຍັງ ໄມ້ມັນມີໄມ້ຫຍັງແດ່ເນາະພີ່ນ້ອງເນາະ. ເອົ້າ ກໍຊິໄດ້ກັບແລ້ວບັດນີ້ ກັບອີ່ຫຼີແລ້ວເດ້ນີ້ເດີ. ໂດຍ. ຊິໄດ້ກັບແລ້ວເດ້ນີ້ ລົດບໍ່ມີຕາ ສ່ຳລົດອ້າຍ. ເອົາເມືອໂຄມນ້ອງກ່ອນກໍໄດ້. ໂຄມ ຂອງນ້ອງບໍ່ໃສ່ບໍ່? ໂອເຄຊັ້ນ ເພາະວ່າມື້ອື່ນກໍຍັງໄດ້ມາອີກ ຈະໄດ້ມາສົ່ງຢູ່ດອກມື້ອື່ນ ແຕ່ວ່າຄັນອ້າຍເຮັດເພນີ້ຢ່າວ່າເດ້. ນ້ອງບໍ່ວ່າດອກ. ໂດຍ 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 ອ້າຍກັບກ່ອນເດີ ຈັ່ງໃດກໍຂໍໃຫ້ເອື້ອຍນ້ອງເຊົາໄວໆເດີ. ໂດຍ ຂອບໃຈ. ອ້າຍຈະໄດ້ເມືອກ່ອນ ພີ່ນ້ອງເອີຍ ນີ້ແຫຼະ ແຕ່ວ່າທຸກຍາກ ກະຊິຈົບຄລິບຢູ່ນີ້ພີ່ນ້ອງເອີຍ ເພາະວ່າຢູ່ລຸ່ມກະບໍ່ມີໄຟເນາະ ກະຊິຈົບຄລິບຢູ່ນີ້ເລີຍພີ່ນ້ອງເອີຍ ເພາະວ່າລົງໄປລຸ່ມກະບໍ່ມີໄຟຄືເກົ່າ ມັນມືດ ກະທີມງານກະຖ້າຢູ່ລຸ່ມຫັ້ນແຫຼະ ຫິວເຂົ້າຫິວນ້ຳແລ້ວ ກະຈະໄດ້ມາພັກຜ່ອນແລ້ວພີ່ນ້ອງເອີຍ ມັນຄ່ຳມືດຕື່ນຕາແລ້ວພີ່ນ້ອງເອີຍເນາະ. ກະກ່ອນອື່ນໝົດກະຕ້ອງຂໍຂອບອົກຂອບໃຈທາງອ້າຍອິນດີ້ ວິນດີ້ ພີ່ນ້ອງເນາະ ອ້າຍວິນດີ້ ແລ້ວກະຜູ້ໃຫຍ່ໃຈບຸນທຸກທ່ານທີ່ໄວ້ເນື້ອເຊື່ອໃຈບ່າວຕູນ ແລ້ວກະທີມງານ ແລ້ວກະໂອນເງິນມາໃຫ້ຊ່ວຍເຫຼືອນ້ອງບອງ ພີ່ນ້ອງເນາະ. ກະຈັ່ງໃດກໍຂໍໃຫ້ອ້າຍວິນດີ້ ແລ້ວກະຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໄປໃສມາໃສກໍຂໍໃຫ້ມີແຕ່ຄົນຮັກຄົນຫອມ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ພີ່ນ້ອງເນາະ ສາທຸ. ກະຊິໄດ້ເມືອກ່ອນພີ່ນ້ອງເນາະ ກະບ່າວຕູນໄດ້ເວົ້າຈາຫຍັງຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ເອົ້າ ຄລິບນີ້ບ່າວຕູນຂໍຈົບຄລິບໄປກ່ອນ ເຈີກັນມື້ອື່ນ ຄລິບຕໍ່ໄປນີ້ແຫຼະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເນາະ. ໄປແລ້ວພີ່ນ້ອງ ສອງຄົນໃນທ່າແລ້ວຢູ່ຫັ້ນ.